ຮູ້ຈັ່ງຊີ້ຂ້ອຍຫາເງິນເອງແຕ່ດົນ, ຮູ້ຈັ່ງຊີ້ຂ້ອຍດູແລສຸຂະພາບແຕ່ດົນ. ບາງຄົນນະ ມັກເວົ້າຄຳນີ້ໃນມື້ທີ່ມັນສາຍເກີນໄປ ຫຼື ບາງຄົນກໍເກືອບສາຍ. ສະນັ້ນແລ້ວຫັ້ນນະ ຕຸກຕານີ້ນະ ຈະມັກບອກ ມັກອອກມາເຮັດຄລິບເຕືອນຜູ້ຍິງສະເໝີ ຫຼືວ່າທຸກໆຢ່າງ ຫຼາຍໆເລື່ອງໃນຊີວິດ ທີ່ບໍ່ຢາກໃຫ້ເປັນຄຳວ່າຮູ້ຈັ່ງຊີ້ນີ້ແຫຼະ. ຕຸກຕາເຫັນບາງຄົນເນາະ ຕອນທີ່ມີຜົວ ບໍ່ຝຶກຫາເງິນ ບໍ່ສ້າງເງິນ ບໍ່ສ້າງຄຸນຄ່າຫຍັງໃຫ້ຕົວເອງ ໃຫ້ຕົວເອງແບບຢູ່ໄປເລື້ອຍໆ ເສບຕິດຄວາມສຸກຄວາມສະບາຍ ໃນມື້ທີ່ຍັງມີຄວາມສົມບູນແບບໃນຊີວິດຢູ່. ແຕ່ເຮົາບໍ່ຮູ້ດອກວ່າອີ່ຫຍັງຈະເກີດຂຶ້ນໃນຊີວິດເຮົາ. ຄວາມແນ່ນອນຄືຄວາມບໍ່ແນ່ນອນ. ມື້ນີ້ມີສາມີທີ່ຫາເງິນໃຫ້ໄດ້ຫຼາຍ, ມື້ໜຶ່ງເຂົາອາດຈະຫາໃຫ້ບໍ່ໄດ້ກໍໄດ້ ຫຼືເຂົາອາດຈະເຮັດທຸລະກິດແລ້ວຜິດພາດ ຫຼືເຂົາອາດຈະໄປມີເມຍນ້ອຍຫອຍເມຍປາຍກໍໄດ້ ເຮົາບໍ່ຮູ້. ແລ້ວຫຼາຍໆຄົນກໍຈະມັກບອກວ່າ ຮູ້ຈັ່ງຊີ້ຂ້ອຍເດີນທາງເສັ້ນຊີວິດທີ່ຂ້ອຍເລືອກເອງກໍດີ ຂ້ອຍຫາເງິນເອງກໍດີ ຊຶ່ງມັນບໍ່ທັນເວີຍ. ຫຼືບາງຄົນເນາະ ຮູ້ຈັ່ງຊີ້ຂ້ອຍຫາເງິນ ຂ້ອຍຕັ້ງໃຈຫາເງິນຕັ້ງແຕ່ຍັງໜຸ່ມກໍດີ ພໍຂ້ອຍເລີ່ມອາຍຸ 40 50 ຂຶ້ນມາ ແລ້ວຂ້ອຍປ່ວຍ ເປັນໂລກມະເຮັງບ້າງ ເປັນໂລກໝາກໄຂ່ຫຼັງບ້າງ ຮູ້ຈັ່ງຊີ້ຂ້ອຍສຶກສາຮຽນຮູ້ເລື່ອງຕ່າງໆ ເລື່ອງອອນລາຍບໍ ຫຼືວ່າເລື່ອງທຸລະກິດ ຂ້ອຍສຶກສາຮຽນຮູ້ເພື່ອໃຫ້ຂ້ອຍເກັ່ງ ປານນີ້ຂ້ອຍເກັ່ງແລ້ວ. ມັນຮູ້ຈັ່ງຊີ້ໝົດເລີຍ ມັນບໍ່ທັນເຈົ້າ. ນ້ອງໆຄົນໃດກະຢ່າທີ່ເບິ່ງຄູຕຸກຕາຢູ່ນະຕອນນີ້, ຖ້າວ່າໃນມື້ນີ້ເຈົ້າຍັງມີ ໜຶ່ງ ມີແຮງ, ສອງ ມີລົມຫາຍໃຈໃນການທີ່ມັນບໍ່ໄດ້ປ່ວຍຫັ້ນນະ, ໃຫ້ພະຍາຍາມສຶກສາຫາຄວາມຮູ້ ເພື່ອເອົາຄວາມຮູ້ນີ້ມາໃສ່ຕົວເອງ ໃຫ້ຕົວເອງມີຄວາມສາມາດ ແລະ ເອົາຄວາມສາມາດນັ້ນໄປແລກເງິນ. ຜູ້ຍິງເຮົາ ສິ່ງທີ່ເຮົາຕ້ອງມີ ໜຶ່ງ ຄືມີທັດສະນະຄະຕິທີ່ດີ, ສອງ ມີສະໝອງເປັນຂອງຕົວເອງ, ສາມ ມີເງິນເປັນຂອງຕົວເອງ, ສີ່ ມີວຽກມີງານເປັນຂອງຕົວເອງ. ບໍ່ວ່າອີ່ຫຍັງຈະເກີດຂຶ້ນ, ວິກິດຫຍັງເກີດຂຶ້ນກະຢ່າ, ເຮົາສາມາດຊ່ອຍເຮົາໄດ້ ແລະ ບໍ່ພໍ ເຮົາຍັງສາມາດຊ່ອຍຄອບຄົວເຮົາໄດ້ນຳ. ຖ້າມື້ນີ້ຜົວຂອງເຮົາ ເຂົາເຈົ້າຫາເງິນບໍ່ໄດ້, ຢ່າງນ້ອຍເຮົາມີເຮົາ, ເຮົາທີ່ເປັນຜູ້ຄ້ຳໄດ້. ເຮົາຢ່າຄິດວ່າແຕ່ງງານແລ້ວຕ້ອງເພິ່ງຜົວ, ຜົວໄດ້ເບິ່ງເຮົາໄດ້ ຈັ່ງຊັ້ນຊີ້. ອັນນີ້ນະ ມັນໝົດຍຸກແລ້ວ, ມັນເປັນສະໄໝແບບໂບລຸໂບລານພຸ້ນນະ, ຜູ້ຍິງທີ່ແບບຄິດຈັ່ງຊີ້ ແລະ ແບບຕ້ອງເປັນແມ່ຂອງລູກເທົ່ານັ້ນ, ຕ້ອງເປັນເມຍທີ່ປົນນິບັດພັດສີຜົວເທົ່ານັ້ນ. ມັນໝົດຍຸກ. ຖ້າແມ່ນໃຜຕື່ນທັນໄດ້ກໍຕື່ນຊະໃນເລື່ອງພວກນີ້ເອົາແທ້ໆໄດ໋. ອັນນີ້ບໍ່ໄດ້ມາບູລີ ຫຼືບໍ່ແມ່ນຫຍັງ, ຢາກໃຫ້ປຸກໃຫ້ຕື່ນ ເພາະວ່າບໍ່ຢາກໃຫ້ມັນສາຍເກີນໄປ. ເຮົາບໍ່ຮູ້ວ່າອີ່ຫຍັງຈະເກີດຂຶ້ນ, ຄວາມແນ່ນອນຄືຄວາມບໍ່ແນ່ນອນ. ເຮົາບໍ່ຮູ້ເລີຍ, ເຮົາບໍ່ຮູ້ເຮົາຈະປ່ວຍບໍ່. ບາງຄົນນະ ຄືວ່າຮັກກັນປານຊິແຫກດາກດົມ, ບາດເມຍປ່ວຍຖິ້ມເມຍກໍມີ, ຖືກບໍ່ລະ? ຫຼືບາງຄົນຄືວ່າຮັກກັນເອົາແທ້ວ່າ ຈູບປາກກັນເອົາແທ້ວ່າ ບາດສຸດທ້າຍມີໜີ້ມີສິນ ປະຮ້າງກັນ. ເຫັນບໍ່ລະ? ບັກຫຼາຍໆ ບັກຫຼາຍໆ. ແຕ່ຖ້າເຮົານີ້ນະ ເຮົາມີສະໝອງເປັນຂອງຕົວເອງ, ເຮົາມີເງິນເປັນຂອງຕົວເອງ, ເຮົາມີອາຊີບ ມີການງານ, ເຮົາຫາເງິນໄດ້, ທຸກສິ່ງທຸກຢ່າງທີ່ມັນເກີດຂຶ້ນ ມັນເຂົ້າມາ, ມັນມີບັນຫາເຂົ້າມາ, ແຕ່ເຮົາຈະສາມາດທີ່ຈະປະຄອງຄອບຄົວເຮົາໄດ້, ເຮົາສາມາດທີ່ຈະຜ່ອນໜັກໃຫ້ເປັນເບົາ, ຜ່ອນເບົາໃຫ້ເປັນບາງໄດ້. ຢ່າຖ້າໃຫ້ມັນຮອດທີ່ມື້ນັ້ນມາຮອດແລ້ວຈຶ່ງແກ້ໄຂ. ຮູ້ຈັ່ງຊີ້ຂ້ອຍເຮັດຈັ່ງຊັ້ນກໍດີ, ບໍ່ທັນ, ຊ້າເກີນໄປ. ຄຳວ່າຮູ້ຈັ່ງຊີ້ໃຊ້ບໍ່ໄດ້ກັບວິກິດ. ເຮັດໄປເລີຍ, ເຮັດໄປກ່ອນ. ເຮົາບໍ່ຮູ້ດອກວ່າສິ່ງທີ່ເຮົາຝຶກໄວ້ໃນມື້ນີ້ນີ້ນະ ມັນຈະໄປຊ່ອຍຊີວິດເຮົາໄດ້ໃນມື້ຂ້າງໜ້າໄດ້ຈັ່ງໃດ. ເຮົາບໍ່ມີວັນຮູ້. ຄືຄູຕຸກຕາເນາະ, ຄູນີ້ຄ້າຂາຍມາຕັ້ງແຕ່ນ້ອຍ, ຕັ້ງແຕ່ນ້ອຍເລີຍ. ແລ້ວຄູຝຶກມາໂດຍຕະຫຼອດ, ຕະຫຼອດ, ຕະຫຼອດ. ຍ່າງຂາຍສາລີ, ຕົ້ມສາລີຂາຍ, ຍ່າງຂາຍ. ມັນເຮັດໃຫ້ຄູເຮັດຫຍັງ? ຄູມີຄວາມໜ້າດ້ານມາກພໍທີ່ຈະອອກມາເຮັດສິ່ງຕ່າງໆໄດ້. ບໍ່ຢ້ານໃນການລົງທຶນ, ບໍ່ຢ້ານໃນການທີ່ຈະຖືກຄົນເບິ່ງວ່າ ເອີຍ ລາວເປັນແມ່ຄ້າໜ້າບາງຫັ້ນນະ. ມັນບໍ່ມີຄວາມໜ້າບາງ ເພາະວ່າເຮົາຝຶກຕົວເອງມາຕັ້ງແຕ່ນ້ອຍ. ເຮົາບໍ່ຮູ້ເລີຍວ່າສະກິລຕົວນັ້ນມັນຈະມາຊ່ອຍເຮົາໄດ້ໃນມື້ນີ້ດ້ວຍຊ້ຳ. ຄວາມຈິງອະ ເອົາຈິງໆນະ ທຸກຢ່າງມັນລວບລວມກັນ. ຄືຄູເນີ້ຍ ຄູຝຶກຕັ້ງແຕ່ຍັງນ້ອຍ ແບບໜ້າບາງ ໃຫ້ຕົວເອງໜ້າໜາຕັ້ງແຕ່ນ້ອຍ. ພໍມາເຮັດອອນລາຍ ມັນໄວ, ມັນໄວ, ຄືເຮົາບໍ່ອາຍວ່າຊີ້ຊະ. ແຕ່ບາງຄົນເນີ້ຍອາຍ ເພາະວ່າບໍ່ເຄີຍຝຶກ ບໍ່ເຄີຍເຮັດອີ່ຫຍັງພວກນີ້ ແລ້ວມັນມີຄວາມອາຍຫຼາຍ. ສະນັ້ນແລ້ວ ຢ່າໃຫ້ມັນຮູ້ຈັ່ງຊີ້, ເຮັດໄປກ່ອນ, ຜິດຖືກຄ່ອຍວ່າກັນ, ເຮັດໄປກ່ອນ. ດຽວປະສົບການມັນຊິສອນເຮົາເອງວ່າອັນນີ້ຜິດ ອັນນີ້ຖືກ ແລ້ວກໍປັບປຸງຂຶ້ນໄປເນາະ. ຫວັງວ່າຄລິບນີ້ຈະເຕືອນສະຕິຫຼາຍໆຄົນ ແລ້ວກະຫວັງວ່າມັນຈະເປັນແຮງຈູງໃຈເຮັດໃຫ້ ຜູ້ຍິງຄົນໜຶ່ງທີ່ຕົກຢູ່ໃນຫຼຸມດຳ ຫຼືວ່າເດັກຄົນໜຶ່ງທີ່ກຳລັງຄິດວ່າ ຂ້ອຍຈະເຮັດຈັ່ງໃດດີ? ຂ້ອຍຈະເຮັດຫຼືບໍ່ເຮັດ? ເຮັດເລີຍລູກ ເຮັດ ເຮັດ. ຄູຕຸກຕາແນະນຳໃຫ້ເຮັດ ເຮັດຫຍັງກໍຢ່າເຮັດໄປກ່ອນ ເພື່ອໃຫ້ຊີວິດຂອງເຈົ້າມີປະສົບການເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດເຈົ້າ. ສະບາຍດີ.